ະບາຍດີພີ່ນ້ອງ ເກັບພາບພີ່ນ້ອງເບິ່ງ ພີ່ນ້ອງຊົມງົວພີ່ນ້ອງ. ພຸ້ນເຈົ້າຂອງເພິ່ນຢູ່ພຸ້ນ ພຸ້ນພີ່ນ້ອງ ຢູ່ພຸ້ນ ພຸ້ນເຈົ້າຂອງເພິ່ນ. ໂອ້ ຫຼາຍເປັນຫຼາຍພີ່ນ້ອງເອີຍ ງົວເຈົ້າດຽວເດ້ນີ້ພີ່ນ້ອງ ງົວເຈົ້າດຽວ. ໂອ້ ສະໜາສະນີເນາະ ສະໜາສະນີພີ່ນ້ອງ ເບິ່ງ ວ່າໜ້ອຍວ່າຫຼາຍປານໃດພີ່ນ້ອງ ເບິ່ງເອົາ. ສະອອນພີ່ນ້ອງເອີຍ ຍາມແລງເດີພີ່ນ້ອງເດີ ນີ້ເດີ ພາບນີ້ເປັນພາບຍາມແລງ ເກັບໃຫ້ພີ່ນ້ອງເບິ່ງ ພີ່ນ້ອງຊົມ. ສວຍງາມຍາມແລງພີ່ນ້ອງ ສວຍງາມຍາມແລງ ພາບບັນຍາກາດ ທົ່ງກວ້າງສວຍງາມພີ່ນ້ອງ. ໂອ້ ໝາ ທົ່ງກວ້າງສວຍງາມມັນດີພີ່ນ້ອງ ທຳມະຊາດອຸດົມສົມບູນ ສວຍງາມຍາມແລງພີ່ນ້ອງ. ສະອອນພີ່ນ້ອງ ສະອອນ. ພາບຢາກນິ່ງຢາກຕິ່ງແດ່ກໍຂໍໂທດຂໍອະໄພເດີພີ່ນ້ອງເດີ ເພາະວ່າເອົາມືຈັບພີ່ນ້ອງ ເອົາມືຈັບກ້ອງ. ໂອ້ ເບິ່ງ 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 ໃຫ້ພີ່ນ້ອງເບິ່ງເດີ ເຈົ້າຂອງເພິ່ນ. ໂອ້ ຍ່າງຢູ່ພີ່ນ້ອງ ຍ່າງຢູ່ ສວຍງາມ ສວຍງາມພີ່ນ້ອງ ສວຍງາມອີ່ຫຼີ ຍອມຮັບວ່າສວຍງາມ ສວຍງາມອີ່ຫຼີ. ໂອ້ ງົວຫຼາຍເນາະ ງົວຫຼາຍເນາະ. ໂອ້ ຍິ້ມເຈົ້າຂອງເພິ່ນ ອາຍພີ່ນ້ອງ ອາຍຮັກ ງົວເພິ່ນຫຼາຍຫຼາຍ ຍອມຮັບວ່າງົວເພິ່ນຫຼາຍອີ່ຫຼີ. ຂອງຂ້ອຍປູກໄດ້ພີ່ນ້ອງເອີຍ ມາຖ່າຍເອົາພາບງົວເພິ່ນ. ໂອ້ ພີ່ນ້ອງ ຂ້າມຂອງພຸ້ນນະ ສະອອນ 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 ພີ່ນ້ອງ ສະອອນ. ວ່າໜ້ອຍວ່າຫຼາຍປານໃດພີ່ນ້ອງ ຄິດໄລ່ເອົາໂລດເດີ ວ່າຫຼາຍປານໃດນີ້.